ສະບາຍດີທຸກຄົນ ມາກັນແບບຄືມຶງຢູ່ຂົວໂລກເໜືອຈັ່ງໃດບໍ່ໄດ້ເນາະ. ອາກາດຄ່ອນຂ້າງທີ່ຈະເຢັນໆເດ້ມື້ນີ້ນະ. ຊິພາໄປຊິມເບິ່ງເຂົ້າຈີ່ທີ່ມີຊື່ສຽງໂດ່ງດັງຢູ່ໃນເຟສບຸກແຟນເພຈ ຊື່ວ່າລອງເບິ່ງ. ໂອ້ຍ ໄວລຸ້ນຈະກິນຫຼາຍເດ້ ເປັນຮ້ານອອກແນວແບບຟູດຄອດແດ່. ດຽວຊິລອງໄປເບິ່ງສາຂາ 3 ເພິ່ນຢູ່ນີ້ນະ ຜ້າຂາວນີ້ນະ. ໂອເຄ ດຽວຊິພາໄປ ວ່າຊິສົມຄຳລ່ຳລື. ອຸ້ຍ ແມ່ນລະ ສົມຄຳລ່ຳລືຫັ້ນແຫຼະ. ໄປ ດຽວພາໄປ. ໂອເຄທຸກຄົນ ຕອນນີ້ເດີນທາງມາຮອດສະຖານທີ່ທີ່ເຮົາມຸ່ງໜ້າຊິມາເນາະ ທະນາຄານພົງສະຫວັນຢູ່ທາງດ້ານຫຼັງນີ້ ຜ້າຂາວນະ ໂຕສາຂາໃຫຍ່ຂອງເພິ່ນນີ້ ຢູ່ຂ້າງຫຼັງ ເຫັນແວບໆບໍ່? ຍັງຊິພາຂ້າມທາງໄປບຶດໜຶ່ງ ລົດຫຼາຍຢູ່. ແຊບໆ ໄປລອງຊິມເບິ່ງວ່າມັນຊິສົມຄຳລ່ຳລືແທ້ບໍ່. ອັນນີ້ແມ່ນໜ້າຕາແມ່ຄ້າ. ສະບາຍດີແມ່ຄ້າ. ສະບາຍດີ. ເປີດຮ້ານແມ່ຄ້າຈຽບ ມາສັ່ງເພິ່ນໄດ້ ອໍເດີເພິ່ນໄດ້ ເດລິເວີຣີກໍສົ່ງເນາະ ແມ່ນບໍ່? ແມ່ນ. ແລ້ວກໍມາເອົາຢູ່ນີ້ກໍໄດ້ ຫຼືວ່າເຂົ້າໄປສັ່ງຢູ່ໃນເຟສບຸກແຟນເພຈ ຊື່ວ່າພາກິນພາເລາະ. ເອີຍ ບໍ່ແມ່ນ ເຮີ້ຍ ອັນນັ້ນເພຈລາຍການກູ. ອັນນ່າ ພາລອງເບິ່ງ ລອງເບິ່ງ ໄປນັ້ນໄດ້ ສຳຜັດໄດ້. ອັນນ່າ ຈັດມາເຄິ່ງກ້ອນ ມາສຳຜັດເບິ່ງດູ. ໂອເຄ. ໂອ້ ເຄິ່ງກ້ອນນີ້ 9000 ບໍ່? ໂດຍ ແມ່ນ. ອັນນ່າ ຄັນກ້ອນໜຶ່ງເຕັມໆ ແລ້ວແມ່ນເທົ່າໃດເກາະ? 18. ນີ້ເພິ່ນກະເອົາປີ້ງກ່ອນ ໃຫ້ມັນກອບ ໃຫ້ມັນກອບແມ່ນບໍ່? ແມ່ນແຫຼະ. ກອບໆ ບໍ່ດົນເດ້ໂຕນີ້ ປະມານ 1 ນາທີນີ້ນະ. ບໍ່ຮອດ ບໍ່ດົນ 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 ເພາະວ່າໄຟຮ້ອນເນາະ. ນີ້ ມາແລ້ວ ຈັດໃສ່ປາເຕ້ເນັ້ນໆ. ປາເຕ້ເຮັດເອງຫວາ? ໂດຍ ເຮັດເອງທຸກຢ່າງເລີຍ. ທຸກຢ່າງເຮັດເອງເບິດ? ໂດຍ. ສົດໆ ໃໝ່ໆ ເຮັດໃໝ່ທຸກມື້. ຄືຄັນມັນເຫຼືອນີ້ແມ່ນກິນ ກິນ. ສະໂລແກນຄືກິນກັນເອງ. ຄັກຫຼາຍອັນນີ້ ສຸດຍອດ. ມັນບໍ່ເຫຼືອຈັກເທື່ອເດ້ລະ. ແຕ່ບໍ່ເຫຼືອຈັກເທື່ອ ຄືເບິດຕະຫຼອດ. ໃສ່ເຜັດໃສ່ດອງບໍ່? ເຜັດໂລດ ຈັດໄປ. ນີ້ເຮັດໃໝ່ໆ ສົດໆ. ເອົາເຜັດ ເອົາເຜັດເດີ. ອັນນີ້ບັກເຜັດໆ ຊິຫວາ? ເອີ. ໂອ້ ຢາກລອງເບິ່ງຄືກັນ. ຕ້ອງລອງ ລອງເບິ່ງ. ໂອເຄ. ແຕ່ໜ້ອຍດຽວນີ້ກໍເຜັດເດ້. ແມ່ນບໍ່? ມາຈັດມາ. ໂອ້ ເພິ່ນໃຫ້ເນື້ອເນັ້ນໆ ເລີຍເດ້ນີ້. ຕໍ່ໄປໃສ່ໝູແດງ. ໝູແດງກໍເຮັດເອງ? ເຮັດເອງ. ໝູໜາວກໍເຮັດເອງ. ຍໍກໍເຮັດເອງ. ເຫຼືອແຕ່ເຂົ້າຈີ່. ໂອ້ຍ ຄັກຫຼາຍ. ຈັກໜ້ອຍກໍຊິເຮັດເອງແຫຼະເຂົ້າຈີ່ນີ້. ຕໍ່ໄປເຂົ້າຈີ່ກໍຊິເຮັດເອງ. ຊິບໍ່ຊື້ແຫຼະ. ເອີ ກິນເອງອີກແມ່ນບໍ່? ກິນເອງນຳ. ມື້ນີ້ກິນແຕ່ເຂົ້າຈີ່. ມາ ຈັດມາ. ຕໍ່ໄປແມ່ນຍໍ. ແຕງກໍສົດໆ ໃໝ່ໆ ແຕງກໍໄດ້. ໂດຍ ແມ່ນ. ຮ້ານນີ້ເນັ້ນສະອາດເນາະ ເນັ້ນສະອາດເປັນຫຼັກ. ແມ່ນ. ສຸຂະອະນາໄມເຮົາ ເພາະວ່າເຮົາມັກກິນ ເຮົາກໍກິນສະອາດຢູ່ແລ້ວ. ທຸກຢ່າງ ທຸກຢ່າງຕ້ອງສຸຂະອະນາໄມ. ໂອ້ຍ ຮຽບຮ້ອຍແລ້ວບໍ່ນີ້? ຮຽບຮ້ອຍ. ມາ ຈັດເບິ່ງຈັກຄຳໜຶ່ງ. ມາ ລອງເບິ່ງ ຄຳໃຫຍ່ໆ ຈັກບາດເບິ່ງ ມັນຊິຖືກອົກຖືກໃຈບໍ່? ເອົາຟັງຊະ. ອີກຄຳໜຶ່ງກ່ອນ ຍັງບໍ່ມາ. ເບິ່ງໃຫຍ່ໆ. ເນັ້ນໆ. ວ້າວ ຄຳແລກທີ່ກັດເຂົ້າໄປ ຂໍບອກເລີຍວ່າ ແຂງ ບໍ່ແມ່ນ ຫຍອກ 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 ແຊບ. ເຂົ້າຈີ່ ທີ່ເດັດຢູ່ທີ່ເຂົ້າຈີ່ ເຂົ້າຈີ່ນຸ້ມ ບໍ່ແຂງຫຼາຍເກີນໄປ ກອບນອກນຸ້ມໃນ ບວກກັບການໄປປີ້ງຈີ່ນີ້ ແລ້ວກະນ້ຳຊອດຂອງເພິ່ນ ບໍ່ແມ່ນຕັ້ງຍ້ອງໄດ໋ນີ້ ນ້ຳຊອດຂອງເພິ່ນຖືກແທ້ໆ ແລ້ວໂດຍສະເພາະກໍແມ່ນເຄື່ອງໃນ ເອົາຈັກຄຳໜຶ່ງ ຈັກ ບໍ່ເຫຼືອແທ້ ກັດອີກຄຳ. ຊອດກໍເຮັດເອງ. ຊອດເຮັດເອງ ໂຫດສ່ຳໃດໃສ່ແມ່ຄ້າຖ່າຍໃຫ້ອີກ. ກິນແບບຫິວອີ່ຫຼີ ສຸດຍອດ. ແຊບຫຼາຍ ໃຜຢາກມາກິນຕ້ອງມາລອງເບິ່ງ. ເອົາຈັ່ງຊີ້ ດຽວເບິ່ງ ຊິບອກຊ່ອງທາງການຕິດຕໍ່ ວ່າຮ້ານລ່ອງເລິງນີ້ຢູ່ໃສ ແລ້ວສາມາດຕິດຕໍ່ສັ່ງເດລິເວີຣີ ໄປກິນຢູ່ບ້ານຢູ່ຫ້ອງການໄດ້ຈັ່ງໃດ ເພາະວ່າເພິ່ນຮັບສົ່ງພ້ອມ ແລ້ວມາກິນຢູ່ຮ້ານກິນຈັ່ງໃດເນາະ. ປິດທ້າຍດ້ວຍຄຳໃຫຍ່ໆ ຄຳນີ້ ພາເລາະ ພາກິນ.